ນ້ອງປ້າມານັ່ງຂາຍຕັ້ງແຕ່ຈັກໂມງ? 9 ໂມງ. 9 ໂມງ. ໂດຍ. 9 ໂມງ. ນ້ອງປາເຢັງ ທັງຂາຍເຄື່ອງ ທັງຮຽນໜັງສື ພີ່ນ້ອງເຫັນບໍ່ນີ້ ອະນຸຍາດເປີດຕຳລາ ຕົວໜັງສືນ້ອງປາເຢັງເນາະ ງາມແຮງ ເອົາລະ ບໍ່ຂາຍ. ຮະ? ບໍ່ຂາຍ. ອ່ະ ບໍ່ຂາຍກໍກັບຈັ່ງເຮົາ ບໍ່ເຫັນ. ເອົາເງິນບາດ ເງິນໄທໃຫ້ນ້ອງປາເຢັງ ໄປຫຍັງກ່ອນນີ້? ມາຍັງ? ໄດ້ບໍ່? ມັນເດີນແລ້ວບໍ່? ມັນເດີນແລ້ວບໍ່? ບັງເອີນເຈີຜູ້ສາວກຳລັງນັ່ງຂາຍມັນແກ້ວມັນເຜົາຢູ່ແຄມທາງເນາະ ຊາວບ້ານຄິວແຄມ ເມືອງພຽງ ແຂວງໄຊຍະ ພີ່ນ້ອງເນາະ. ດົນບໍ່ໄດ້ມາຫານ້ອງຄົນນີ້ແລ້ວ ເຮົາຈົນລືມຊື່ແລ້ວ FC ໜ້າຈະຈື່ຢູ່. ທັກທາຍສະບາຍດີ FC ແດ່ ນ້ອງປາເຢັງ. ສະບາຍດີ. ສະບາຍດີພີ່ນ້ອງເນາະ. ບ່າວນຶກໄປຫານ້ອງໃໝ່ມາເນາະ ໄປເບິ່ງເຮືອນນ້ອງໃໝ່ ຊິກັບບ້ານແລ້ວພີ່ນ້ອງເນາະ ພໍດີເຫັນອັນນາງຟ້າກຳລັງຂາຍມັນແກ້ວຢູ່ແຄມທາງເນາະ ມັນແກ້ວ ຫຼືວ່າມັນເຜົາ ບາງຄົນເອີ້ນມັນເຜົາ ບາງຄົນກໍເອີ້ນມັນແກ້ວ ພາສາມົ້ງວ່າຈັ່ງໃດກໍອ້າຍລືມແລ້ວ ນ້ອງເຄີຍບອກຢູ່ ກໍມາຊົງ ກໍມາຊົງ ແມ່ນບໍ່? ໂດຍ ແມ່ນແຫຼະ ກໍມາຊົງ ກໍມາຊົງນະ. ໃຜທີ່ຂີ່ລົດໄກໄປໄກມາກໍມາຈອດລົດແວະອຸດໜູນນ້ອງປາເຢັງແດ່ເດີເນາະ. ນ້ອງປາເຢັງຂາຍບໍ່ແພງດອກເນາະ ມັດໜຶ່ງນີ້ 2 ລ້ານປາຍ. ຄວາມຈິງລະມັດເທົ່າໃດເກາະນ້ອງປາ? 10 ພັນ. ອັນນີ້ແມ່ນ 16 17 ບາດພີ່ນ້ອງເນາະ 10 ພັນກີບເນາະ. ອັນນີ້ເດ້ ຄືກັນບໍ່? ຄືກັນເລີຍ. ອັນນີ້ກໍ 10 ພັນ ແຕ່ວ່າໃຫຍ່ເນາະ ໃຫຍ່. ນີ້ ນ້ອງປາໄປທຳຄວາມສະອາດມາດີແລ້ວພີ່ນ້ອງ. ນ້ອງປາມານັ່ງຂາຍຕັ້ງແຕ່ຈັກໂມງ? 9 ໂມງ. 9 ໂມງ. ໂດຍ. 9 ໂມງ. ເມື່ອກີ້ເຕັມນີ້ບໍ່? ເຕັມ. ໂອ້ ໄດ້ຈັກລ້ານແລ້ວມື້ນີ້ນະ? ບໍ່ໄດ້ນັບ. ບໍ່ໄດ້ນັບ. ໂດຍ. ປະມານຈັກແສນ? ໄດ້ 6 ແສນ 7 ແສນບໍ່? ບໍ່ຮອດ ບໍ່ຮອດເນາະ ໄດ້ແຕ່ລ້ານດຽວ. ບໍ່ຮອດ. ເຂົາເຈົ້າກຳລັງຕັດໄມ້ສັກພີ່ນ້ອງເນາະ ຫັນກ້ອງ ເຂົາເຈົ້າກຳລັງຕັດໄມ້ສັກຢູ່ ແອນໆ ສຽງມັນອາດຈະລົບກວນໜ້ອຍໜຶ່ງພີ່ນ້ອງເນາະ. ໃຫ້ນ້ອງປາເຢັງເວົ້າແຮງໆເດ້ເນາະ. ໄດ້ 1 ເດືອນທີ່ແລ້ວ 1 ເດືອນກວ່າແລ້ວ ເຮົາບໍ່ໄດ້ມາຫານ້ອງປາເຢັງເນາະ ເພາະວ່ານ້ອງເພິ່ນມີວຽກຫຼາຍເນາະ. ເລີກໂຮງຮຽນຄ່ຳມາແລ້ວກໍໄປກຽມພາສາຈີນເນາະ ວໍໄອໜີ ນີຮາວ. ງອນກໍບໍ່ຢາກລົບກວນນ້ອງເນາະ. ມີແຕ່ອັນນັ້ນ ມື້ນີ້ກະພໍດີບັງເອີນເຈີໃສ່ນ້ອງເນາະ ກໍເລີຍຖ່າຍໃຫ້ FC ເບິ່ງຈັກ 2 ນາທີເນາະ ໃຫ້ FC ຫາຍຄິດຮອດນ້ອງປາເຢັງ. ດຽວມາຖາມຂ່າວແມ່ນ້ອງປາເຢັງກ່ອນ. ເປັນຈັ່ງໃດແມ່ນ້ອງນະ? ເຈັບຂາ ດີຂຶ້ນແລ້ວບໍ່? ນັ່ງໄດ້ບໍ່? ເມື່ອຍບໍ່? ແມ່ ປາເຢັງ ໂອ້ ຂາຍເຄື່ອງກໍເມື່ອຍແລ້ວເນາະ. ເອົາດິ ຊື້ຂະໜົມມາໃຫ້. ປາເຢັງກິນຫຼິ້ນ ໃຈເດີ. ໂດຍ ໃຈ. ນັ່ງໄດ້ບໍ່? ໄດ້. ທາງໃດແຈ້ງ ທາງໃດແຈ້ງ. ນີ້ເລີຍບໍ່? ນັ່ງນີ້ເລີຍບໍ່? ເທີ ນ້ອງປາເຢັງ ທັງຂາຍເຄື່ອງ ທັງຮຽນໜັງສື ພີ່ນ້ອງເຫັນບໍ່ນີ້? ອະນຸຍາດເປີດຕຳລາ ຕົວໜັງສືນ້ອງປາເຢັງເນາະ. ງາມແຮງ ປານໜັງສືພິມ. ບໍ່ປານນັ້ນ. ປາດ ເບິ່ງ ຖ່າຍລົດຮຸນໄດເຂົາເຈົ້າ ໜ້າຈະໄປຫາເງິນມາພີ່ນ້ອງ ເຫັນບໍ່ ເຕັມລົດ ເບິ່ງເດ້ ເຫັນບໍ່ ເຕັມລົດຮຸນໄດເລີຍ ເຫັນບໍ່. ໄທບ້ານອ້າຍເດ້ ບໍ່ແມ່ນ ກໍຄືຊົນເຜົ່າອ້າຍນີ້ແຫຼະ ໜ້າຕາດຳໆຈັກໜ້ອຍ. ອັນນີ້ແມ່ນວິຊາຫຍັງ ນ້ອງຟ້າ? ຊີວະ. ຊີວະປະຫວັດສາດພີ່ນ້ອງເນາະ. ກໍມີເລກຢູ່ກ່ອນເນາະ ປະຫວັດ ຊີວະເນາະ. ນີ້ ອໍ ຕົວໜັງສືນ້ອງປ້າເຢັງງາມເນາະ ປານໜັງສືພິມພີ່ນ້ອງ. ລາຍຕາ ງຽງໆຈັກໜ້ອຍນີ້ເນາະ. ກຳລັງຊິງຽງຫົວໃສ່ຜູ້ບ່າວ. ມີຄົບເລີຍເນາະ ມີນ້ຳລຶບເນາະ ໄມ້ບັນທັດ ບິກສີຟ້າ ສີແດງ ແທງໃຈ. ບໍ່ແມ່ນຫຼໍ? ນ້ອງປ້າມາຂາຍເຄື່ອງຜູ້ດຽວມື້ນີ້ບໍ່? ແມ່ນ ມາຂາຍຜູ້ດຽວ. ເອົາຫຍັງມາເດ້? ຂອງກິນມາ ກັບອັນນັ້ນຫຍັງ? ບອກ FC ເດ້. ກັບເຂົ້າ ແຕ່ວ່າກິນໝົດແລ້ວ. ກິນເຂົ້າແຊ່ນ້ຳບໍ່? ແມ່ນ. ກິນເຂົ້າອາບນ້ຳຄືເກົ່າແມ່ນບໍ່? ແມ່ນ. ປາດ ນ້ອງປ້ານັ່ງຢູ່ນີ້ກໍກິນມັນແກ້ວໝົດ. ອ້າວ ບໍ່ແມ່ນ ຫຍັງນີ້ຄືເປັນແນວນີ້? ມັນແກ້ວ ແຕ່ວ່າໂຕ ໃຫ້ FC ເບິ່ງກ່ອນເນາະ ໜ້ອຍໜຶ່ງເນາະ. ໂຕບໍ່ເອົາລະຊິເອົາໄປໃຫ້ເປັດກິນ. ອໍ ນີ້ໆໆ ພີ່ນ້ອງເນາະ. ຕົວທີ່ມັນເປັນແມງຫັ້ນບໍ່? ແມ່ນ. ໃຫ້ເປັດວ່າຊັ້ນ ນ້ອງປ້າໃຫ້ເປັດໃຫ້ໄກ່ກິນພີ່ນ້ອງເນາະ. ນ້ອງປ້າເຢັນ ມັນຂະຫຍັນພີ່ນ້ອງ. ແນວນີ້ແຫຼະ ບ່າວນຶກຈຶ່ງບໍ່ຢາກລົບກວນນ້ອງປ້າເຢັງຫຼາຍ ເຫັນບໍ່? ມາກໍຍັງຮຽນໜັງສື ມາຂາຍເຄື່ອງ ເຫັນບໍ່? ຫຼາຍວຽກ ຮຽນໜັງສືແລ້ວກໍຈັກຕອກ ພີ່ນ້ອງເນາະ. ແມ່ນບໍ່? ຈັກຕອກເປັນບໍ່? ຈັກຕອກເປັນບໍ່? ເປັນ. ຫຍັງວະ? ຂີ້ຝຸ່ນ ໂອ້ຍ ເປັນພະຍາດແລ້ວເນາະ. ເອົ້າ ນ້ອງຊິຮ້ອນເນາະ ໄປປົກດັງເນາະ. ລົດໄກໄປໄກມາຕະຫຼອດ ລົດ ຢາງພາລາເນາະ ແມ່ນບໍ່? ເຂົາຕັ້ງຢາງພາລາ ຫອມ ຢາງພາລາພີ່ນ້ອງເນາະ ຫອມແຮງ ຫອມຄືສະເປວິນພາດ. ຫອມສົດຊື່ນ ຢາງພາລາພີ່ນ້ອງ ຫອມໆ. ເປັນຫຍັງບໍ່? ລົດເຮົາບໍ່ເປັນຫຍັງຕິ? ເອົາ ແຊງ ແຊງ ເອົາ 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 ແຊງ ແຊງ ອັນນີ້ແຮງຫອມກວ່ານັ້ນ ອັນນີ້ຫອມກວ່າອັນລົດໃຫຍ່ເມື່ອກີ້ຫັ້ນ ລົດດູດສ້ວມ. ອັນນີ້ຈະເປັນທາງຫຼວງ ຫຼືວ່າທາງໃຫຍ່ ທາງໄປຈັງຫວັດເລີຍພີ່ນ້ອງເນາະ. FC ບາງຄົນກໍຍັງບໍ່ຮູ້ເນາະ. ໄປທາງນີ້ເນາະ ຈັງຫວັດເລີຍ ໄປຈັງຫວັດເລີຍ ປະເທດໄທພີ່ນ້ອງ. ໄປທາງນີ້ກໍໄປຕົວເມືອງໄຊຍະ ໄປວຽງ. ຊື້ມັນແກ້ວຊ່ວຍແດ່. ເອົ້າ ລາວຊິຊື້ແລ້ວເນາະ ແຕ່ວ່າເຮົາຖ່າຍຄລິບລາວບໍ່ແວະຊ້ຳເນາະ. ເຂົາເຈົ້າກໍມາຕັດອັນນີ້ແຕ່ເຊົ້າເນາະ. ໄປ ມັນມີສຽງບໍ່ເນາະ? ນ້ອງປ້າເຢັງເປັນຈັ່ງໃດ ສະບາຍດີຢູ່ບໍ່ ໃນ 1 ເດືອນທີ່ຜ່ານມາ? ສະບາຍດີຢູ່ຄືເກົ່າ. ບໍ່ ສະບາຍດີຄືເກົ່າ. ນ້ອງປ້າເຢັງບໍ່ແມ່ນມີຜູ້ບ່າວແລ້ວ ໄດ້ຍິນຂ່າວວ່າມີງານແຕ່ງເດ້ ງານແຕ່ງນ້ອງປ້າເຢັງບໍ່? ບໍ່ແມ່ນ. ບໍ່ແມ່ນນະ. ງານເອື້ອຍ. ອໍ ເອື້ອຍໄຊບໍ່? ເອື້ອຍໄຊແຕ່ງງານແລ້ວເດີ. ຄິດວ່າແມ່ນດອງນ້ອງປ້າເຢັງ. ເຮົານີ້ກໍຂີ່ລົດໄກໄປໄກມາກໍເບິ່ງ ເຂົາເຮັດຫຍັງ ຈັດງານຫຍັງເນາະ ກໍບໍ່ເຫັນນ້ອງປ້າເຢັງສົ່ງຂ່າວອີ່ຫຍັງມາ ມິດຈີລີຢູ່ ກໍເລີຍຄິດວ່າແມ່ນອັນອ້າຍນ້ອງເຮັດອັນເຮືອນ ຊິເຮັດເຮືອນອັນນັ້ນ ແລ້ວກໍເລີຍຄິດວ່າແມ່ນນັ່ງຫຼິ້ນຊື່ໆ ພັກຜ່ອນ ເພາະວ່າເວລາເຮັດວຽກເມື່ອຍ. ອ້າຍຜູ້ກາງຫຼືຜູ້ກົກມາເຮັດ ຊິເຮັດເຮືອນນະ? ອ້າຍຜູ້ກົກ. ຜູ້ເປັນແພດບໍ່? ໂດຍ. ອໍ ອ້າຍຜູ້ກົກ. ເຂົາກຳລັງແປງທາງ ຖົມຂຸມເປັນຫຼຸມໄປພີ່ນ້ອງ ທາງນີ້ກໍໄດ້. ຕອນອ້າຍມາເມືອງພຽງຄັ້ງແລກນີ້ ນ້ອງປ້າເຢັງຍັງບໍ່ທັນເກີດເທື່ອ. ອ້າຍມາກັບພໍ່ ຕຳຫຼວດປັບໃໝອ້າຍ ເອກະສານລົດມັນບໍ່ຄົບ ບໍ່ນັ້ນ 300,000 ກີບເດ້ຕອນນັ້ນ ແພງແຮງເລີຍ. ປີໃດມາແລ້ວ? ຕອນອາຍຸ ມ.4 ມ.4 ອາຍຸ ມ.4 ກະໄດ້ຈັກປີແລ້ວ? 10 ປາຍປີແລ້ວ. 10 ປາຍປີ. ນ້ອງປາເກີດແລ້ວຕິ? ນ້ອງປາເກີດ 2008. ນ້ອງປາເກີດປີຫຍັງກໍ? 2008. 2008 ເນາະ 17 ປີແມ່ນບໍ່? 18. 17. 17 ເນາະ ຈະໄປ 18 ແລ້ວ. ເອົາ ບໍ່ໄດ້ລົບກວນນ້ອງປາບໍ່? ຂາຍເຄື່ອງເນາະ. ບໍ່. ເຮົາເກງໃຈນ້ອງປາເອງ. ຖ້າເອົາມັນແກ້ວມາກິນເນາະ. ຮະ? ກິນບໍ່ມັນແກ້ວ? ເອົາມາໃຫ້ກິນ. ກິນນີ້ກໍໄດ້ນີ້ ກິນໄດ້ໄໝ? ບໍ່ ໂຕນີ້ບໍ່ເປັນຕາກິນແລ້ວ ໂຕນີ້ນະ. ກິນໄດ້. ອ້າຍຍັງກິນກັບເຂົ້າເດ້ ມັນແກ້ວນະ. ນ້ອງເຄີຍກິນກັບເຂົ້າບໍ່? ບໍ່ ບໍ່ເຄີຍນະ. ຕອນນ້ອຍອ້າຍມັກກິນ ບໍ່ມີຫຍັງກິນ ບາງທີກະກິນ ເອົາເຂົ້າຈ້ຳເກືອກິນຕອນນັ້ນ. ເຮົາບໍ່ຮູ້ວ່າຊິໄດ້ຍິນສຽງຊັດເຈນຢູ່ບໍ່ ເຂົາກຳລັງຕັດໄມ້ສັກພີ່ນ້ອງ ໄມ້ສັກ ໄມ້ສັກ. ນ້ອງປາເຢັງມີໄມ້ສັກບໍ່? ມີ. ນ້ອງປາເຢັງວ່າສະບາຍດີຢູ່ພີ່ນ້ອງເນາະ. ຍັງບໍ່ທັນມີແຟນເທື່ອເນາະ ຍັງໂສດ ໂສດ 5% 100% 100% 1000% ຖາມນ້ອງອາປົງ ຫຶ? ຖາມນ້ອງອາປົງ ອັນ ແມ່ນຫຍັງເກາະ ເລື່ອງອາຫານບໍ່ ຕອນນັ້ນນະ ແຊບບໍ່? ແຊບ. ແຊບຈັກເປີເຊັນ? 30% ຄືບໍ່ວ່າ 100% ເຈົ້າກໍວ່າແຊບ. ແຊບບໍ່? ແຊບ. ແຊບຈັກເປີເຊັນ? 30% ປົງປາຍົງຕະຫຼົກ. ເຂົາ ນ້ອງປາຍົງອາປົງເວົ້າພາສາລາວບໍ່ຄ່ອຍໄດ້ຫຼາຍປານໃດ ຄືນ້ອງປາເຢັງເນາະ. ນ້ອງປາຍົງ ນ້ອງປາຍົງກໍໄປນອນໄຮ່ໄດ້ສີ່ຫ້າມື້ແລ້ວເນາະ. ເຂົາຫາກໍມາເດ້ ມາເມື່ອວານນີ້. ຈັກໜ້ອຍນີ້ກໍໄປແວະຫຼິ້ນນຳນ້ອງປາຍົງ. ນັ່ງຫຼິ້ນຢູ່ນີ້ເບິດໜຶ່ງກ່ອນເນາະ. ໃຫ້ FC ເບິ່ງນ້ອງປາຍົງຫຼາຍໆ ເຂົາຄິດຮອດ ຜູ້ບ່າວຄິດຮອດນ້ອງປາເຢັງເນາະ. ມື້ນີ້ນ້ອງປາເຢັງໜ້າຕາສົດໃສພີ່ນ້ອງເນາະ. ບໍ່ຄືແຕ່ກີ້ເນາະ ແຕ່ກີ້ແມ່ນຫຼາຍໃຈໂພດ ຮັກຜູ້ບ່າວຫຼາຍຈົນອົກຫັກ ອົກຫັກຕະຫຼອດ ໜ້າເສົ້າ. ດຽວນີ້ນີ້ໜ້າສົດໃສຂຶ້ນແລ້ວພີ່ນ້ອງເນາະ. ບໍ່ ຫຼາຍໃຈບໍ່ເປັນ. ນ້ອງປາ ຫຼາຍໃຈບໍ່ເປັນ ກະແທ້. ໄທໄຊຍະບູລີນີ້ເຂົາວ່າແບບ ເປັນຫຍັງ ໄປໃສເນາະ. ໄທວຽງ ໄທວຽງນີ້ຈັ່ງໃດ? ລອງປາກອັນໄທວຽງຈັນດູ ໄດ້ບໍ່? ນະຄອນຫຼວງນະ ນ້ອງປາເຢັງ. ຫຶ? ລອງຕົວຢ່າງດູ. ແລ້ວຊິໃຫ້ເວົ້າ ນມ ຊິວ່າຈັ່ງໃດ? ລອງເວົ້າເປັນພາສາລາວເນາະ ນມ. ນມ ກິນ ອັນແບບກິນເຂົ້າຫັ້ນນະ. ເວົ້າເປັນພາສານະຄອນຫຼວງວຽງຈັນນະ. ໂອ້ ກະກິນເຂົ້າ ກິນເຂົ້າແລ້ວຫວາ? ແມ່ນຫວາ? ກິນເຂົ້າແລ້ວຫວາ? ກິນເຂົ້າແລ້ວຫວາ? ຖ້າມັນຢູ່ໄຊຍະແມ່ນກິນເຂົ້າ ກິນເຂົ້າແລ້ວຫວາ? ກິນເຂົ້າແລ້ວບໍ່? ແມ່ນແບບ ກິນເຂົ້າລະ ແບບຊີ້. ນ້ອງປາ ແບບສັ້ນໆເນາະ. ກິນເຂົ້າລະ. ມື້ອື່ນໄປໂຮງຮຽນເນາະ? ແມ່ນ ມື້ອື່ນໄປໂຮງຮຽນ. ມື້ອື່ນເຄົາລົບທຸງຊາດເນາະ ຕັ້ງແຕ່ເຊົ້າ ຕອນ 4 ໂມງເຊົ້າ. ເຊົ້າຕິ? ບໍ່ທັນໄດ້ກິນເຂົ້າເຊົ້າເລີຍ. ເຊົ້າໂພດ 7 ໂມງເຄິ່ງ. ນ້ອງມາຂາຍຜູ້ດຽວບໍ່ມື້ນີ້ນະ? ແມ່ນບໍ່? ແມ່ນ ມາຂາຍຜູ້ດຽວ. ມື້ວານນີ້ກໍມາຂາຍ. ແຕ່ມື້ເຊົ້ານີ້ຄືວ່າເຫັນນ້ອງປາເຢັງນັ່ງຢູ່ກັບຜູ້ຊາຍຄົນໜຶ່ງຫຼໍ່ໆໄວ້ ບໍ່ແມ່ນ? ຕູ້ຫານ້ອງປາເຢັງ. ເຊົ້ານີ້ນ້ອງປາໄດ້ກິນເຂົ້າ ເຂົ້າໝົດແລ້ວນະ. ກິນເຂົ້າໜຸ່ມແທນກໍໄດ້. ຢອກຊິ ເບິ່ງນ້ອງປາເຢັງເອົາຂອງມາຫຼາຍແຮງພີ່ນ້ອງເນາະ. ກະສອບຫຍັງ ຕອກນີ້ແມ່ນຕອກນ້ອງປາເຢັງຈັກບໍ່? ບໍ່ແມ່ນຈັກຕອກ. ເອົາມາແຕ່ເຮືອນມາ ມາມັດມັນແກ້ວນີ້. ເອົາມັດມັນແກ້ວຊື່ໆ ພີ່ນ້ອງເນາະ. ມີແຕ່ມາດົມຂີ້ຝຸ່ນ. ເປັນຫຍັງ? ເປັນຫຍັງເຂົາຂຽນໄວ້ນັ້ນ? ຄຳນ້ອຍ ປະ ຫຍັງເກາະ ເຂົາຂຽນໃສ່ອັນ ມັນຂີ້ຝຸ່ນຫຼາຍ ເຂົາເຈົ້າຂຽນ. ອັນນີ້ລົດຫຍັງນີ້? ຫຶ? ບໍ່ຮູ້. ລົດໄອຕິມ. ແປວ່າຫຍັງ? ໄອຕິມກໍແປວ່າໄອຕິມ. ຮະ? ໄອຕິມແປວ່າຫຍັງ? ຮະ? ກະແລັມ. ກະແລັມ ກະແລັມມານັດ. ຮຽນພາສາອັງກິດມັກເວົ້າແນວນີ້ ກະແລັມ ກະແລັມມານັດ. ແປວ່າຫຍັງເກາະ? ຫຼັກໄວຍາກອນອີ່ຫຍັງນີ້ບໍ? ແມ່ນຫຍັງບໍ? ນ້ອງປາເຢັງນີ້ເກັ່ງວິຊາເດ້ພີ່ນ້ອງ ພາສາອັງກິດ ພາສາຈີນ. ພາສາອັງກິດນ້ອງກອນບໍ່ເກັ່ງ. ເວົ້າຄ່ອງແລ້ວຕິ? ເວົ້າຄ່ອງແລ້ວຕິ? ເວົ້າພາສາອັງກິດ ເວົ້າພາສາຈີນ. ກະໄດ້ໜ້ອຍໜຶ່ງ. ລົມກັບຄົນຈີນໄດ້ແລ້ວບໍ່? ບໍ່ກ້າເທື່ອ. ກ້າເທື່ອ. ນີຫາວ ນີຫາວມາ ເຮີເຊີຍ ແມ່ນບໍ່? ຊື່ຟານ ຊື່ຟານ ແມ່ນບໍ່? ຊື່ຟານ ຫຼື ຊື່ຟາງເກາະ? ກິນເຂົ້ານະ ຟານ ຫຼື ຟາງເກາະ? ຊື່ຟານ ຊິບໍ່? ລອງ ຊື່ຟານ ຊື່ຟານ ຊື່ຟານ. ໂດຍ ບໍ່ແມ່ນຊື່ ມັນຈະເປັນແບບ ແບບ ມັນ ບາງຄົນເຂົາກະ ຊື່ເນາະ ຊື່ຟານເນາະ. ບາງຄົນເຂົາກະ ຊື່ຟານ ເອົາວ່າຊື່ຟານ ບາງຄົນເຂົາກະວ່າຊື່ຟານ ແບບ ຊີ້ ຊື່ຟານ. ເຈົ້າໄດ້ກະໄດ້. ກິນນ້ຳເດ້. ເຮີສວຍ ເຮີສວຍ. ເວົ້າເມື່ອກີ້ເກືອບຖືກແລ້ວເນາະ. ເດ້ ກໍຖືກແລ້ວເດ້ ຖືກແລ້ວເນາະ. ເກັ່ງຕຳບ້ານເນາະ ໄດ້ແຕ່ຊ່ຳນີ້ແຫຼະ. ແບບອັນຫຍັງເກາະ ຄົນເຂົາເຈົ້າໄປຮຽນພາສາຈີນເນາະຫັ້ນ ບາງທີແບບຄົນລາວ ແລ້ວກໍຄົນຫຍັງ ແບບມັນເຂົາເວົ້າບໍ່ຄ່ອຍ ບໍ່ ມີແຕ່ຄົນລາວ. ອາຈານລາວສອນບໍ່? ໂດຍ ອາຈານລາວສອນ. ມັນມີຄົນລາວໄປຮຽນຢູ່ຫຼາຍແລ້ວ ແນວໃດ ມັນເປັນແນວໃດ? ແນວໃດ? ນ້ອງເວົ້າເມື່ອກີ້ນີ້ນະ. ສ່ວນຫຼາຍອັນຄົນລາວ ແບບຄົນຊົນເຜົ່າແບບນັ້ນ ເຂົາເວົ້າພາສາຈີນບໍ່ຄ່ອຍແຈ້ງຄືຄົນມົ້ງກໍ ຄົນມົ້ງເວົ້າແຈ້ງກວ່າ. ຄົນມົ້ງແຈ້ງ ໂອ້. ແມ່ນ. ແບບແນວໃດ ແບບອັນພາສາຈີນ ແລ້ວກະພາສາມົ້ງ ແບບມີບາງຄຳ ມັນຄືກັນ ເວົ້າຄືກັນເລີຍ. ແມ່ນ ຄືກັນເລີຍ ຄ້າຍຄືກັນ. ພາສາຫວຽດ. ຮະ? ພາສາຫວຽດ. ພາສາຫວຽດ. ຄົນລາວບາງຄົນເນຍ ເຂົາອອກສຽງບໍ່ຖືກ. ແມ່ນ ແຕ່ຄົນມົ້ງ ໄກ່ຊີ ຊີ ຄົນມົ້ງເນຍເວົ້າຖືກ. ລອງເວົ້າເບິ່ງໄດ້ບໍ່? ຊີ ຊີ ບໍ່ແມ່ນຢີເດ້ ໄກ່ ໄກ່ຊີ ໄກ່ຊີ ແລ້ວແມ່ນອັນໃດຫັ້ນນະ ມັນແມ່ນຫຍັງຫັ້ນນະ ໄກ່ຊີ. ນ້ອຍໄກ່ຊີ ເວົ້າມາຫຍັງຫັ້ນນະ ເປັນພາສາຫວຽດ. ຊີ ລອງເວົ້າເບິ່ງຄຳນີ້ນະ ຊີ ຊີ. ແມ່ນ ກໍໄດ້ ກໍໄດ້ ເຫັນບໍ່? ຖ້າເປັນຄົນລາວແມ່ນຢີ ນີ້ ໄກ່ຢີ. ແຕ່ຢູ່ທາງພາກໃຕ້ ຢູ່ພາກໃຕ້ ຄົນ ອັນເຈົ້າຂອງພາສາກໍຍັງວ່າໄກ່ ໄກ່ຢີ ໄກ່ຢີ ນາໄກ່ຢີ ໄກ່ຢີ. ແອງ ອີ ໂອ ແອມ ແອງ ອີ ໂອ ແອມ ນີ້ກໍ ເຂົາກໍວ່າອັນເດ້ ຢູ່ທາງພາກໃຕ້ຂອງຫວຽດນາມ ຄົນຫວຽດນາມເດ້. ແຕ່ເຂົາວ່າ ແລ້ວບັດນີ້ອັນ ຫຍັງເກາະ ອັນ ອີ ໂອ ແອມ ແລ້ວບັດນີ້ກິນນັ້ນກໍອັນຄືກັນ ອັນເກີມ. ໂອ້ ມັນເປີດເພງ. ບໍ່ເປັນຫຍັງ ຢູ່ໃກ້ ມັນຕັດສຽງລົບກວນເນາະ. ຮະ? ເພງໄທອີກເນາະ. ບໍ່ເປັນຫຍັງ ໃຫ້ນ້ອງໄປເຢັງຮ້ອງເພງກໍໄດ້. ເວົ້າໃຫ້ມັນ ຮ້ອງບາດເຈັບຄໍ ຮ້ອງເພງບໍ່ໄດ້. ກໍເພາະລັກ ກໍເພາະໃຈມັນລັກ ເພງນັ້ນເນາະ. ແຕ່ກີ້ເນາະ ຕອນນ້ອງໄປເຢັງນ້ອຍໆເນາະ ຮ້ອງເພງນີ້ເນາະ ຕອນນ້ອຍໆ ຕອນນ້ອຍໆ ຕອນໄປທ່ຽວຢູ່ໃນສວນຫັ້ນນະ. ຕອນນີ້ເຖົ້າແລ້ວ. ເອື້ອຍໄຊຢູ່ນຳຜົວບໍ່? ບໍ່ ມາຢູ່ນຳແມ່ນະ. ຢູ່ນຳແມ່. ອໍ ເຂົາລົມກັນນະ ຢູ່ນຳແມ່ເນາະ. ໂດຍ ຄືຄົນລາວລຸ່ມເລີຍເນາະ ສາຍມາຢູ່ນຳ ຢູ່ເຮືອນແມ່. ແຕ່ວ່າຈະໄດ້ລົງເຮືອນແບບຢູ່ຕ່າງຫາກ. ລົງເຮືອນຢູ່ຕ່າງຫາກ. ໂດຍ ມາຢູ່ເຮືອນພໍ່ແມ່ເນາະ. ໂດຍ ຢູ່ໄດ້ ແຕ່ວ່າແບບຕອນຊິ ເພິ່ນຊິແວະຊື້ອັນມັນແກ້ວຫວາ ຫຼືຈັ່ງໃດ? ບໍ່ແມ່ນ ເຂົາເຈົ້າເບິ່ງ ເຂົາກໍເບິ່ງອັນນີ້ບໍ່? ຈັ່ງໃດແວະຫຼິ້ນນຳນ້ອງຫຼ້າແດ່. ມື້ນັ້ນຕາມຫານ້ອງປາຍົງ ໄປທາງອັນບ້ານນາຊຳ ນ້ອງຮູ້ບໍ່? ນາຊຳ ບ້ານຜາຊ້າງ. ມີແຕ່ເຫັນປ້າຍ ບໍ່ໄດ້ເຂົ້າໄປ. ຂຶ້ນໄປ ໂອ້ ທາງຍາກ ລົມຕະຫຼອດ. ອ້າຍກັບບັກອ້າຍໄປ ນ້ອງຊາຍຂອງດີ ບັນຍາກາດດີ ເຢັນຕະຫຼອດປີ ຢູ່ຕີນຜາຊ້າງ ທະເລໝອກ ໂອ້ ງາມ. ແຕ່ທາງຍາກ ມີແຕ່ທາງລົດຊິງໄປຊື່. ອັນນີ້ແມ່ນໃຫ້ເຂົາຊີມບໍ່? ແມ່ນ. ນີ້ໃຫ້ເຂົາຊີມແມ່ນບໍ່? ແມ່ນ. ອໍ ຈັກໂມງຊິກັບບ້ານ? ຂາຍເບິດກ່ອນເນາະ ຈຶ່ງກັບເນາະ. ໜຶ່ງ ປະມານ 5 ໂມງກໍຊິກັບແລ້ວ. ແฮ่ ຜູ້ບ່າວ. ໂອ້ ຮະ? ຮະ? ຜູ້ໃດນະ? ລຸ້ນດຽວກັນ. ໃຜບ້ານນ້ອງຫວາ? ຮະ? ບໍ່ແມ່ນ ເຫັນ ຫຼຽວເບິ່ງນ້ອງປາເຢັງ ເຫັນນ້ອງປາເຢັງລະຍິ້ມເດ້. ສາວ ຜູ້ບ່າວນະ ສາວ ຜູ້ບ່າວ ຊື້ມັນແກ້ວຊ່ວຍນ້ອງປາເຢັງຫ້າມັດ. ຈັກນາທີລະ? 21. ນ້ອງປາເຢັງ ໄປຊື້ຊ່ວຍຫ້າມັດ. ຮະ? ໄປຊື້ຊ່ວຍຫ້າມັດ. ບໍ່ຂາຍ ບໍ່ຂາຍ. ເຮັດໄງນະ? ເອົາ ມີແຕ່ເອົາໄປກິນລະກະເປົ່າ. ຮະ? ບໍ່ຂາຍ. ຂາຍ ຊິຂາຍເລີຍ ຊິຂາຍດີໆເລີຍ ຊິຂາຍດ້ວຍນ້ຳຕາ. ນີ້ກໍ ນັ່ງແລ້ວໄດ໋. ຍັງກໍນັ່ງຕະຫຼົກກ່ອນນະ ຊິເອົາໃຫ້ດີໆ ຫຼືຊິເອົາດ້ວຍນ້ຳຕາ ຫຍັງກໍປະມານນີ້ລະ. ນາງເກົາເຊັງຊົງຊື່ໜູ ຢາກຮູ້ຢາກເຫັນແລ້ວບັດນີ້ ອ້າຍກໍໄດ້ເນາະ ອີຫຍັງກໍຖາມໄປເບິດສູ່ແນວ. ຈັກໜ້ອຍນ້ອງປາເຢັງກໍລັກຊິເວົ້າຂວັນອ້າຍນຶກແລ້ວນະ. ອ້າຍອັນນັ້ນມາແລ້ວກໍ ບໍ່ ຢູ່ລ້າໆກໍບໍ່ເປັນ. ບໍ່ເວົ້າ. ຕົວໜັງສືນ້ອງປາງາມພີ່ນ້ອງເນາະ. ເບິ່ງໆ ມັນມີເຈ້ເຊດບໍ່? ຮະ? ເຈ້ເຊດບໍ່? ເຈ້ເຊດ ທາງຫຼັງນີ້ບໍ່? ເອີ ເພິ່ນມາຊື້ມັນແກ້ວຊ່ວຍນ້ອງປາ ຫວານໆ ອັນນີ້ໃຫ້ຊີມ ບໍ່ຫວານລະສົ່ງຄືນ. ເບິ່ງນ້ອງປາ ອ້າຍລອງຊີມເບິ່ງດູ. ອັນນີ້ບໍ່ຊີມແມ່ນບໍ່? ໂດຍ. ບໍ່ສົ້ມຕິ? ວ່າ 10 ພັນ ສຳລັບ 25. ລອງຊີມເບິ່ງກ່ອນພີ່ນ້ອງເນາະ. ອາລີຈ້ອຍ ອາລີຈ້ອຍ ສາມາດສອງ. ໂດຍ. ແຊບ ຫວານ. ແຊບຄັກນ້ອງປາເຢັງ. ຫວານ ຫວານ ບໍ່ສົ້ມເລີຍ. ຊີມບໍ່? ເອົາ ລອງດູ. ຫວານ ໃຈ ແຊບ. ມື້ເຊົ້ານີ້ເຫັນເຕັມນີ້ ແຕ່ຂາຍດີດອກ ມັນແຊບເດເນາະ. ຂອບໃຈເດີ. ວັນນີ້ອ້າຍຊ້ຳເບິດເລີຍບັດນີ້ ກັບບ້ານເລີຍເນາະ ເຮົາເນາະ. ບໍ່ຂາຍ. ຮະ? ບໍ່ຂາຍ. ອ່ະ ບໍ່ຂາຍກໍກັບຈັ່ງເຮົາ. ຮະ? ສົ່ງ QR ໃຫ້ເດີ. ແລ້ວນັ້ນຫຍັງ ເດັດນີ້ນ້ອງປາຢູ່. ບໍ່ຂາຍ ບໍ່ຂາຍ ເນາະ. ໄວ້ນ້ອງປາເຢັງ. ບໍ່ຂາຍ ບໍ່ຂາຍ ບໍ່ຂາຍ. ຜູ້ໃດເນາະ ຊິອັນນັ້ນ. ໜຶ່ງ ສອງ ສາມ ສີ່ ຫ້າ ດີ 50 ພັນເນາະ ເຫັນບໍ່? 10 ພັນ. ນ້ອງປາບໍ່ຂາຍ. ເພິ່ນມາຊື້ຊ່ວຍນ້ອງປາເຢັງພີ່ນ້ອງເນາະ. ກະຍັງເຫຼືອຫ້າມັດພີ່ນ້ອງເນາະ. ເຮົາກະມາອຸດໜູນນ້ອງປາເຢັງກ່ອນເນາະ ໃຫ້ນ້ອງປາເຢັງກັບໄປພັກຜ່ອນ. ເບິ່ງ ຍັງສົດຍັງຢູ່ບໍ່? ມັນບໍ່ຂາຍ ຍັງປາບໍ່ຂາຍ. ຮະ? ຍັງປາບໍ່ຂາຍ ແຕ່ນ້ອງປາບໍ່ຂາຍ. ໂອ້ ຍັງ 30 ພັນ. ແຕ່ອ້າຍນຶກ ນ້ອງປາບໍ່ຂາຍ ມີແຕ່ເອົາໄປກິນ. ບໍ່ເຫັນ. ເອົາເງິນບາດ ເງິນໄທໃຫ້ນ້ອງປາເຈັງ. ໃບຫຍັງກ່ອນນີ້? ໃບຮ້ອຍ. ໄດ້ຈັກແສນຈັກລ້ານ? ນ້ອງປາ ໄດ້ປະມານເທົ່າໃດ? ໄດ້ມັດປາຍ. ເອົາແມ່ນ ຫ້າມັດປາຍ. ອັນນີ້ເດ້ ໃບດຽວນີ້. 60 ພັນ. ເອົາ ໄດ້ຫົກມັດເອົາເນາະ. ມັດເທົ່າໃດກໍ 30 ບໍ່? ມັດເທົ່າໃດ? ມັດ 10 ພັນ. ເຫັນບໍ່? ມີແຕ່ເງິນແບບນີ້ນະ. ດຽວ ບໍ່ຂາຍ ນ້ອງປາບໍ່ຂາຍ. ຢອກນ້ອງປາເຢັງຊິ. ເດີ ນ້ອງປາບໍ່ຂາຍເດີ. ນ້ອງປາບໍ່ຂາຍເດີ. ອ້າວ ນ້ອງປາ ອ້າວ ມື້ນັ້ນກໍຍັງ ນ້ອງປາເອົາກິນລະລະເດ້. ອ້າວ ບໍ່ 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 ບໍ່ເປັນຫຍັງ ບໍ່ເປັນຫຍັງ ເອົາໄວ້ເລີຍ. ຊື້ປຶ້ມດິກຊໍ ໄດ້ແລ້ວ ໄດ້ແລ້ວ. ໃສ່ໜາໆເດ້. ນ້ອງປາເອົາ. ບໍ່ເປັນຫຍັງ. ເອົາ ບໍ່ເປັນຫຍັງ. ບໍ່ ມື້ນັ້ນນ້ອງປາເຢັງກໍໃຫ້ອ້າຍກິນລະລະແລ້ວ. ແລ້ວນີ້ອ້າຍນຶກກໍ ໂອ້ ກິນກໍບໍ່ຄ່ອຍແຊບແລ້ວ. ເອົາ ມື້ນັ້ນ ບໍ່ ເອົາ ໃຫ້ໄວ້ນີ້ເດີ. ກິນບໍ່ຄ່ອຍແຊບ ກໍພະຍາຍາມກິນໃຫ້ແຊບວ່າ. ຂາຍດີໆເລີຍ ຊິຂາຍດ້ວຍນ້ຳຕາ. ມິດກໍນ້ອງປາເຢັງຫັ້ນນະ. ມາ ບໍ່ເປັນຫຍັງເນາະ ບໍ່ເປັນຫຍັງ. ຈະເອົາໃຫ້ກິນລະລະ. ບໍ່ເອົາເງິນ ບໍ່ເອົາເງິນ. ບໍ່ເປັນຫຍັງ ບໍ່ເອົາໃຫ້ອີ່ແມ່ກໍໄດ້ ຊື້ຍຸກຊື້ຢາ. ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ຄິດຫຼາຍດອກ. ເອົາໄປກິນລະລະ ບໍ່ເປັນຫຍັງ ກໍບໍ່ຕ້ອງຄິດຫຼາຍຄືກັນແລ້ວ. ຈັ່ງວ່າໃຫ້ແຕ່ນ້ອງປາ ເກັບເຄື່ອງກັບນຳກັນເຮົາເນາະ. ພໍດີເບິດແລ້ວ. ໃນນັ້ນ ຈັກມັດກໍຫ້າມັດເນາະ. ຫ້າມັດ. ໃນນັ້ນເດ້. ໜ້ອຍນີ້ນະ ໜ້ອຍນີ້ໜ້ອຍຊີມ. ໂອ້ ຈັກໜ້ອຍໃຫ້ເຂົາມາຊີມກ່ອນ. ຂາຍໝົດຄຳພຸ້ນ. ໜ້ອຍນີ້ນີ້ຄືວ່າມັນ ສີມັນຕ່າງກັນນະ. ໂຕນີ້ແມ່ນລ້າງມື້ວານແລ້ວ ແຕ່ວ່າໂຕນີ້ຈະຫວານກວ່າໂຕນີ້. ໂຕນີ້ນະ. ໂດຍ ເຮົາຕ້ອງຕາກແດດກ່ອນມັນຈຶ່ງຫວານເນາະ. ແມ່ນ ຕ້ອງຕາກແດດກ່ອນພີ່ນ້ອງເນາະ ມັນຈຶ່ງຫວານ. ເພາະວ່າເຄີຍມີປະສົບການ ເຄີຍເຮັດສວນມັນແກ້ວນະ. ໂອເຄ ນ້ອງປາເຢັງເນາະ. FC ໜ້າຈະດີໃຈແລ້ວບັດນີ້ເນາະ ຫາຍຄິດຮອດນ້ອງປາເຢັງເນາະ ເກົາເຊັງຊົງຊືນູເນາະ. ອ່ານຮອດອັນນາມສະກຸນນ້ອງປາເຢັງແລ້ວບັດນີ້. ແມ່ນຫຍັງເກາະ ມົງຫຍັງເກາະ ນ້ອງປາເຢັງ? ມົງຊົງ. ມົງຊົງເນາະ. ໂດຍ ມົງຊົງ. ມົງຊົງ. ນ້ອງໃໝ່ແມ່ນ ນ້ອງໃໝ່ແມ່ນນ້ອງມົງຊາ ໃຊ່ບໍ່? ມົງຊາ. ນ້ອງປາຍົງແມ່ນມົງທໍ ມົງຊົງ. ນ້ອງລາກັບມົງຊົງ. ບໍ່ ນ້ອງປາຍົງນະ ປາຍົງມົງຫຍັງ? ປາຍົງຫັ້ນນະ. ປາຍົງ. ມົງຊົງ. ແມ່ນບໍ່? ໂດຍ. ແທ້ນະ ມົງຊົງ ຄືກັນບໍ່? ນາມສະກຸນດຽວກັນ ແມ່ນ. ໂອ້ ພີ່ນ້ອງກັນເບິດເນາະ. ໂດຍ ແມ່ນ. ໂອ້ ດີແລ້ວເນາະ. ຮັກແພງແບ່ງປັນພີ່ນ້ອງເນາະ. ໂອເຄເນາະ ດຽວບ່າວນຶກກໍຊິເດີນທາງກັບບ້ານກ່ອນເນາະ. ກັບໄປແວະຫຼິ້ນນຳນ້ອງລາກັບນ້ອງປາຍົງກ່ອນເນາະ. ມື້ນີ້ໄດ້ມາແວະຫຼິ້ນນຳສາມນ້ອງເນາະ ນ້ອງປາເຢັງ ແລ້ວກະນ້ອງປາຍົງ ແລ້ວກະນ້ອງລາເນາະ. FC ໜ້າຈະຫາຍຄິດຮອດນ້ອງປາເຢັງແລ້ວພີ່ນ້ອງເນາະ. ນີ້ເບິ່ງເອົາເຕັມໆເນາະ ນ້ອງປາເຢັງຍັງໜ້າຮັກສົດໃສຄືເກົ່າພີ່ນ້ອງເນາະ. ໂອເຄ ໄປເກັບເຄື່ອງນະ. ຄວາມດຸໝັ່ນຂະຫຍັນພີ່ນ້ອງ ເອົາປຶ້ມມາຮຽນໜັງສືນຳເນາະ. ແນວນີ້ແຫຼະ ບ່າວນຶກຈຶ່ງບໍ່ຢາກລົບກວນນ້ອງຫຼາຍປານໃດຫັ້ນນະ. ຢ້ານນ້ອງປາເຢັງຊິລຳຄານບ່າວນຶກເນາະ. ເປົານີ້ເອົາໄປນຳບໍ່? ເອົາໄປນຳ. ອັນນີ້ເດ້ ເອົາໄປບໍ່? ບໍ່ເອົາ. ເຮືອນຕູບນີ້ບໍ່ເອົາໄປນຳຕິ? ບໍ່ເອົາ. ເອົາ ຂາຍຊະ. ຮະ? ຂາຍຕູບນີ້ນະ. ບໍ່ຂາຍ ອັນນີ້ຂອງເຂົາເຈົ້າ ອັນນີ້ຂອງເຂົາເຈົ້າ. ລັກຂາຍ ເຮົາຍົກຂຶ້ນເລີຍນະ. ບໍ່ໄດ້ ນ້ອງປາຄົນດີ. ຄົນດີ. ຄົນດີຕອນຖ່າຍຄລິບ ປິດຄລິບຊະ. ອໍ ຂາຍ. ອັນນີ້ກໍຊິເປັນຄົນບໍ່ດີລະ ປິດຄລິບກ່ອນ. ຂາຍເນາະ ນະ ປິດ ຂາຍ. ໂອເຄພີ່ນ້ອງ ຂອບໃຈຂອບຄຸນ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມຮັບຊົມຄລິບນ້ອງກະຍິງແຕ່ຕົ້ນຈົນຈົບເນາະ. ໄປພີ່ນ້ອງເນາະ ຢູ່ດີມີແຮງໝົດສູ່ຄູ່ສູ່ຄົນພີ່ນ້ອງ. ໄປ ສະບາຍດີ ບາຍບາຍ ບາຍ.